ຂໍ້ຕໍ່ແຂນໄດ້ນີ້ເນາະ. ສຽງປະກາດປົ່ງໆຢູ່ພີ່ນ້ອງເອີຍ. ເອົາ ກະຄືຊິຍັງບໍ່ໄດ້ລົງມືດອກເນາະ ອັນເລື່ອງເຮືອນເລື່ອງຊານນ້ອງເພິ່ນນີ້ກະພີ່ນ້ອງເອີຍ ເພາະວ່າ ໄປພີ່ນ້ອງເອີຍ ໂທ້ ໄປ ຫຼັງຈາກທີ່ອອກໄປຫາທາງນ້ອງຫົວເພິ່ນເນາະພີ່ນ້ອງເອີຍ. ໄປ ບາດນີ້ໄປຢ້ຽມໄປຢາມເບິ່ງທາງນ້ອງບຸດເພິ່ນກ່ອນເນາະພີ່ນ້ອງເອີຍ. ຢູ່ເຮືອນຢູ່ບໍ່? ຂຶ້ນມາແຕ່ລົດແລ້ວ ເບິ່ງກ່ອນ ໄດ້ຫຍັງແດ່ເດ້ເນາະ. ໂອ້ ລົດແດກ ໂທລະສັບ. ໂອ້ ພີ່ນ້ອງ ຂາຍຫຍັງ? ຂາຍເຄື່ອງ. ພີ່ນ້ອງເອີຍ ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ເອົາ ພົບເຈີກັນຢູ່ເຮືອນນ້ອງບຸດເນາະພີ່ນ້ອງເອີຍ. ມາຕໍ່ກັນ ຫຼັງຈາກທີ່ໄປຫາທາງນ້ອງຫົວເພິ່ນມາເນາະພີ່ນ້ອງເອີຍ. ໄປພີ່ນ້ອງເອີຍ ໄມ້ຕອກຂອກຕາມາຄົບເບິດແລ້ວ ຫຼືແນວໃດນີ້ເນາະພີ່ນ້ອງເອີຍ. ຢູ່ເຮືອນຢູ່ເນາະ ຄິດວ່າໄປແລ້ວ. ເຮັດຫຍັງ? ໃສທາງພໍ່ເຈົ້າໄປໃສຊະ? ໄປຢູ່ອັນນັ້ນ ຢູ່ໂບດ. ຢູ່ໂບດ. ໂດຍ. ອໍ ໝ່ອງເພິ່ນຈັດງານ. ໂດຍ ສະບາຍດີ. ໝ່ອງເພິ່ນຈັດງານຫັ້ນບໍ່? ໂດຍ. ເຈົ້າບໍ່ໄດ້ໄປບໍ່ຊະ? ໄປ. ໄປມາແລ້ວ. ໂດຍ. ມີງານຄຣິດມາດບໍ່? ໂດຍ. ແມ່ນບໍ່? ເພິ່ນເອີ້ນແນວນີ້ບໍ່? ໂດຍ. ເອີ້ນວ່າຄຣິດສະມາດ. ເຈົ້າກໍເຂົ້າອັນນັ້ນບໍ່ ເຈົ້າກໍ? ໂດຍ. ເປັນໄດ້ໄມ້ຕອກຂອກຕາມາຄົບເບິດແລ້ວບໍ່? ຄົບແລ້ວ. ມື້ໃດຊະ ທາງບ່າວບຸນເພິ່ນຊິເອົາຊ່າງເອົາຫຍັງມາລົງມື? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ເປັນແນວໃດຄືຈັ່ງເມື່ອຍ ຄືຈັ່ງຊົງຄົນເມື່ອຍຄົນມຶນແທ້ດຽວນີ້ ຮະ? ບໍ່? ເອົ້າ ໂອ້ຍເນາະ. ຄ່າຊ່າງທາງບ່າວຈັນເພິ່ນເອົາມາເບິ່ງມື້ນັ້ນ ເພິ່ນຢາກໄດ້ເທົ່າໃດນະ? 25 ລ້ານ. 25 ລ້ານພຸ້ນ. ໂດຍ. ປາດ ແພງແທ້ເນາະ ແພງຢູ່ເດ້ 25 ລ້ານ ພີ່ນ້ອງ. ແລະທາງບ່າວຈັນເພິ່ນວ່າແນວໃດຊະ? ເພິ່ນວ່າຖາມເບິ່ງ ວ່າຖາມວ່າ ຖາມທາງຊຸມ ທາງທີມຫັ້ນກະ 25 ຄັນບໍ່ມີ 25 ແລ້ວກະຊິຫາຄົນໃໝ່. ຢ້ານບໍ່ ມັນ ເງິນບໍ່ພໍ. ມັນແພງໂພດເນາະ. ໂດຍ. ເພາະວ່າເຮືອນເສົາເກົ້າຕົ້ນນີ້ມັນຢູ່ໃນປະມານ 10 ປາຍໜຶ່ງນະພີ່ນ້ອງ. ຄັນສູງສຸດກະ 20 ຫຼື 21 ປະມານນັ້ນເນາະ. ກະພໍຟັງຢູ່ສ່ຳນະພີ່ນ້ອງເອີຍ. ອັນນີ້ມັນ 25 ລ້ານພຸ້ນເນາະ. ຊ່າງທີ່ວ່າເຮັດເຮືອນນ້ອງຫົວຫັ້ນບໍ່? ໂດຍ. ແລະເພິ່ນບໍ່ໄດ້ລົດໃຫ້ບໍ່? ເພິ່ນລົດຢູ່ບໍ່? ເຂົາວ່າຊິລົດຢູ່ ຈັກເທົ່າໃດ. ມື້ໃດຊະຊິມ້າງໄອ້ປຸກກະຕູບ? ບໍ່ຮູ້. ບໍ່ຮູ້. ໂດຍ. ເຮັດຕຽມໄວ້ແລ້ວລະ ບັດອັນຊ່າງເພິ່ນມາລົງມື ບັດບໍ່ມີໝ່ອງຢູ່ເດ້. ໄມ້ຕັດແລ້ວ ແຕ່ຍັງບໍ່ທັນອັນນັ້ນ. ຕັດແລ້ວແຫຼະໄມ້. ໂດຍ. ໃຊ້ໄມ້ຊິຕັດ ຢູ່ອັນນັ້ນ ແຄມເຊ. ຢູ່ແຄມເຊ. ໂດຍ. ມາຄົບເບິດແລ້ວບໍ່ໄມ້? ຄົບ. ອ່ະ ຍ່າງໄປພຸ້ນໄປ ເບິ່ງໄມ້ເບິ່ງຕອກກ່ອນພີ່ນ້ອງ. ເຈົ້າ ເນາະ ແຕ່ກີ້ເສົາຫົກຕົ້ນ ແລ້ວປ່ຽນມາເປັນເກົ້າຕົ້ນບໍ່ບັດນີ້ນະ? ໂດຍ. ເພີ່ມມາເນາະ ບໍ່ແມ່ນປ່ຽນພີ່ນ້ອງ ເພີ່ມມາເປັນເກົ້າຕົ້ນພີ່ນ້ອງ. ແປ້ນນີ້ຍັງມາຄົບແລ້ວບໍ່ແປ້ນ? ຄົບ. ໃຊ້ແປ້ນນີ້. ໄມ້ບໍ່ໄດ້ໄວ້ດີໆ ຄັນເຮົາບໍ່ເຮັດບໍ່ທັນນີ້ ປວກກັດເບິດເດ້ນີ້. ເຈົ້າບໍ່ໄດ້ໄປຮ້ອງເພງນຳເພິ່ນບໍ່? ໄປຕອນແລງ. ແບບເພິ່ນໃຫ້ຮ້ອງບໍ່? ໂດຍ. ໃຫ້ຮ້ອງເບິດທຸກຄົນເລີຍບໍ່? ຮ້ອງເອົາເງິນບໍ່? ໃຜຮ້ອງມ່ວນນະໄດ້ເງິນບໍ່? ບໍ່. ເປັນແນວໃດຊະ? ຮ້ອງຊື່ ໆ. ຮ້ອງຊື່ໆ. ໂດຍ. ຮ້ອງມ່ວນນຳກັນນີ້ແຫຼະຕິ. ຄິດວ່າຮ້ອງແບບວ່າຮ້ອງແບບໃຜຮ້ອງມ່ວນແລະໄດ້ເງິນຫັ້ນນະ. ບໍ່. ບໍ່ມີລາງວັນເນາະ. ໂດຍ. ໄປເບິດບ້ານເລີຍບໍ່ນີ້? ໂດຍ. ທັງນ້ອງຮົວກໍໄປບໍ່? ໄປເບິ່ງກໍໄດ້. ຄືນ້ອງຮົວນີ້ເພິ່ນບໍ່ໄດ້ອັນນີ້ເຂົ້າອັນນັ້ນບໍ່? ບໍ່. ບໍ່ໄດ້ເຂົ້າ. ໂດຍ. ເຈົ້ານີ້ເຂົ້າສາສະໜາຄຣິດບໍ່? ໂດຍ. ສາສະໜາຄຣິດພີ່ນ້ອງ. ນ້ອງຮົວນີ້ໜ້າຈະເປັນສາສະໜາຜີເນາະ. ມີໃຜແດ່ເຂົ້າມາຫາຄຸມື້ນີ້? ບໍ່ມີໃຜ. ບໍ່ມີໃຜເລີຍ. ໂດຍ. ທາງບໍ່ບຸນເພິ່ນໄດ້ບອກຢູ່ບໍ່ວ່າຊິລົງມືມື້ໃດມື້ໃດ ຫຼືວ່າເງິນຄ່າຊ່າງອີ່ຫຍັງມີຄົບເບິດແລ້ວບໍ່? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ເອົ້າ ເພິ່ນແຈ້ງແນວໃດແດ່? ມີໃຜແດ່ທີ່ມາແຈ້ງຊະ? ບໍ່ມີໃຜ. ບໍ່ມີໃຜ. ໂດຍ. ຄັນບໍ່ຮູ້ວ່າຄັນມີເງິນຄ່າຈ້າງວ່າຊິບອກເພີ່ມເຕີມອີກ. ແຕ່ວ່າເລື່ອງຄ່າຊ່າງນີ້ທັນໄດ້ມີໃຜມາແຈ້ງເນາະ. ໂດຍ. ສະແດງວ່າຍັງຂາດຄ່າຊ່າງບໍ່ນີ້? ໂດຍ. ອໍ ທີ່ເອົາມາຖາມນະ ທີ່ທາງບໍ່ຈັນເພິ່ນເອົາມາຖາມ ຄືຢາກຮູ້ເນາະ. ແລະ ຖ້າມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍມາ ເພິ່ນກໍຊິໄດ້ຊ່ອຍຖືກ ພີ່ນ້ອງເອີຍ ສົມທົບກັນມາເນາະ ຜູ້ 10 ຜູ້ 20 ເນາະ ພີ່ນ້ອງເອີຍ. ສົມທົບທາງເຮືອນນ້ອງບຸດເພິ່ນ ຄ່າຊ່າງຍັງບໍ່ທັນມີທາງໃດມາແຈ້ງເນາະ. ໂດຍ. ແຕ່ກະເຫຼືອຈາກຊື້ໄມ້ກະໜ້າຈະຍັງຢູ່ມັ້ງເນາະ. ໂດຍ. ຄ່າໄມ້ລວມທັງເບິດຈັກລ້ານນະ? ບໍ່ຮູ້. ບໍ່ຮູ້. ເອົ້າ. ໂດຍ. ບໍ່ໄດ້ຢູ່ ແຕ່ລືມ. ລືມແຫຼະ. ໂດຍ. ລືມໄວແທ້. ຈື່ໄວ້ເດີ. ໂດຍ. ເວລາທາງທີມງານເຂົ້າມາຖາມ ແລະ ທາງຜູ້ໃຫຍ່ເພິ່ນ ຜູ້ທີ່ເພິ່ນຢາກຊ່ອຍ ເພິ່ນກໍຊິໄດ້ຊ່ອຍມາຖືກເນາະ. ຄັນເຈົ້າບໍ່ຮູ້ ຖາມບໍ່ຮູ້ກະ ເພິ່ນກໍບໍ່ຈັກຄວາມຊ່ອຍເດ້ ຈັກໂຕໃດພໍ ຈັກໂຕໃດຂາດ ຈັກໂຕໃດຍັງບໍ່ພໍ ຫຼືບໍ່ພໍ. ລາງເທື່ອທາງຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍເຂົ້າມາເນາະ ເພິ່ນກໍຊິໄດ້ຊ່ອຍຖືກ. ອັນນີ້ພໍຫຼືບໍ່ພໍ ເພິ່ນກໍຍັງບໍ່ຮູ້ຫັ້ນນະ. ບາງເທື່ອຜູ້ໃຫຍ່ຜູ້ເພິ່ນທີ່ຍັງບໍ່ທັນໄດ້ເບິ່ງເນາະ ຫຼືວ່າຜູ້ທີ່ເພິ່ນທັນໄດ້ເບິ່ງຄລິບ ເພິ່ນທັນໄດ້ເຫັນຫັ້ນແຫຼະ ເພິ່ນຍັງບໍ່ຮູ້ ວ່າຂາດຕົວໃດຕົວໃດ. ຄັນຜູ້ໃຫຍ່ຜູ້ທີ່ເພິ່ນເບິ່ງໄປແລ້ວ ເພິ່ນກະອາດຊິຮູ້ ກະບໍ່ນຳເນາະ. ຢ້ານແບບວ່າຜູ້ທີ່ເພິ່ນຍັງບໍ່ຮູ້ຫັ້ນແຫຼະ ເພິ່ນກະຊິໄດ້ຊ່ອຍມາຖືກ. ລົດເພິ່ນນີ້ມາຂາຍຫຍັງຫັ້ນນະ? ມາຂາຍໝໍ້. ຂາຍໝໍ້. ໂດຍ. ໂອ້ ເພິ່ນມານອນຂາຍຢູ່ນີ້ເລີຍບໍ່? ຜູກເປຢູ່ນີ້ເລີຍບໍ່? ບໍ່. ເອົ້າ ຄືໄດ້ຜູກເປນະ? ເວລາເຂົາພັກ. ເພິ່ນມາພັກຜ່ອນຢູ່ນີ້. ໂດຍ. ເຈົ້າບໍ່ໄດ້ຊື້ບໍ່? ບໍ່. ເປັນຊາມເປັນສາດເນາະ. ຄືຈັ່ງວ່າມີໂທລະສັບຮ້າງກໍແລກໄດ້ບໍ່? ເພິ່ນເວົ້າ. ໂອ້ ໄດ້ຢູ່. ເຈົ້າບໍ່ເຄີຍບໍ່? ເຄີຍ. ເຄີຍ ເຄີຍເອົາຫຍັງແລກ? ໝໍ້ ໝໍ້ນ້ອຍໆ. ເຈົ້າຈະເອົາຫຍັງໄປປ່ຽນເອົາ? ໂທລະສັບ. ເອົາໂທລະສັບ. ໂດຍ. ປ່ຽນນຳລາວນີ້ບໍ່? ບໍ່. ອັນນີ້ລາວນອນຂາຍຢູ່ນີ້. ໂອ້ ໂອ້ ຄັກອີ່ຫຼີນີ້ເນາະ. ໃຜຢາກຊື້ກໍຍ່າງມາຊື້ຢູ່ນີ້ພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ກິນຢູ່ນັ້ນ ກິນຢູ່ໂບດ. ກິນຢູ່ໂບດ. ໂດຍ. ແບບເພິ່ນເຮັດແນວນີ້ ເພິ່ນກໍແບບວ່າມີຊີ້ນມີຫຍັງຄືກັນບໍ່? ໂດຍ ເຂົາເຮັດອັນນັ້ນ ເຂົາເຮັດງົວ ເພິ່ນ ສາມໂຕ. ໂອ້ ເພິ່ນເກັບເງິນກັນບໍ່? ໂດຍ. ເກັບເງິນ ຜູ້ໃດເຂົ້ານີ້ແຫຼະເພິ່ນເກັບເງິນ. ໂດຍ. ເກັບຄົນລະເທົ່າໃດ? ຄົນລະ 300,000. ຄົນລະ 300,000. ໂດຍ. ຄືສົມມຸດວ່າເຮົາບໍ່ມີນີ້ເດ້ ສະບັດນີ້ ເພິ່ນຊິໃຫ້ກິນຢູ່ບໍ່? ເຂົາໃຫ້ກິນຢູ່. ແບບຄືຜູ້ທີ່ບໍ່ໄດ້ເຂົ້າແຫຼະ ເຮົາໄປຫັ້ນ ເຮົາໄປນັ່ງກິນກໍໄດ້ບໍ່? ໄດ້. ແບບເພິ່ນເຮັດໃຫ້ກິນຢູ່ແລ້ວເນາະ. ຄືຈຸຂ້ອຍໄປນີ້ ເພິ່ນຍໍບໍ່? ຍໍ. ຮະ? ຍໍ. ເຂົ້າ ດຽວເຮົາເຂົ້າໄປແລ້ວເຮົາຕ້ອງເຮັດຫຍັງແດ່? ບໍ່ໄດ້ເຮັດຫຍັງ ໄປນັ່ງຫັ້ນ ເພິ່ນຍໍໃຫ້ກິນໂລດບໍ່? ໂດຍ. ຢ່າວ່າແບບວ່າມີຄືທາງບ້ານ ແບບເຮົາໄປຊ່ອຍງານດອງງານຫຍັງ ເຮົາຊ່ອຍເງິນຊ່ອຍຫຍັງແລ້ວ ແລ້ວເພິ່ນຍໍເຂົ້າຫັ້ນນະ ບໍ່ມີເນາະ. ໂດຍ. ອັນນີ້ໄປນັ່ງແລ້ວເພິ່ນຍໍໃຫ້ກິນເລີຍ. ໂດຍ. ເວລາແຂກມາກັນແລ້ວກະຖາມເຂົາ ກະຍໍໃຫ້ເຂົາກິນ. ແບບເພິ່ນມາຫຼິ້ນມາຫຍັງນີ້ນະ. ໂດຍ. ແບບເພິ່ນເຮັດໄວ້ເພື່ອໃຫ້ກິນຢູ່ແລ້ວເນາະ ແບບບໍ່ໄດ້ມີຫຍັງ ແບບບໍ່ຕ້ອງຊ່ອຍຫຍັງເນາະ. ໂດຍ. ຄິດວ່າໄປແບບວ່າເຮົາຕ້ອງໄປແຫຼະ ເຮົາຕ້ອງຊ່ອຍນັ້ນຊ່ອຍນີ້ແຫຼະ ແບບນີ້ເພິ່ນບໍ່ໄດ້ຜູກຄໍຕໍ່ແຂນໄດ້ນີ້ເນາະ. ສຽງປະກາດປົງໆຢູ່ພີ່ນ້ອງເອີຍ. ເອົາ ກະຄືຊິຍັງບໍ່ໄດ້ລົງມືດອກເນາະ ອັນເລື່ອງເຮືອນເລື່ອງຊານນ້ອງເພິ່ນນີ້ກັບພີ່ນ້ອງເອີຍ ເພາະວ່າຍັງຂາດຄ່າຊ່າງຢູ່ເນາະ ຂາດຄ່າຊ່າງ. ໂອ້ ຂາດຫຼາຍສິ່ງຫຼາຍຢ່າງຢູ່ດອກພີ່ນ້ອງເອີຍ. ຄືຊິຍັງດົນຢູ່ດອກ. ທັງນີ້ທັງນັ້ນກະຂຶ້ນກັບໂຕນ້ອງເພິ່ນນຳເອງນຳພີ່ນ້ອງເອີຍ. ແຕ່ວ່າໄດ້ສ່ຳນີ້ແຫຼະກະຖືວ່າໂອເຄແຫຼະພີ່ນ້ອງເອີຍ. ເຫັນແຕ່ລະໝ່ອງລະບ່ອນກະຄັນໄດ້ຂະໜາດນີ້ແລ້ວກະບໍ່ເຄີຍວ່າບໍ່ແລ້ວເນາະພີ່ນ້ອງເອີຍ. ແລ້ວເກືອບທຸກຫຼັງເນາະ ແຕ່ຂຶ້ນຢູ່ວ່າຊິຊ້າຫຼືຊິໄວເທົ່ານັ້ນແຫຼະ. ບາງຫຼັງກໍໄວ ບາງຫຼັງກໍຊ້າພີ່ນ້ອງເອີຍ. ຄືເຮືອນນ້ອງອາເຈືອງນີ້ກໍໄວພີ່ນ້ອງເອີຍ. ແລ້ວແຫຼະເຮືອນອາເຈືອງກໍມີແຕ່ລໍຫາມື້ຫາວັນຂຶ້ນໄປຢູ່ເທົ່ານັ້ນພີ່ນ້ອງເອີຍ. ຄືເຮືອນນ້ອງເພິ່ນນີ້ກໍລໍລຸ້ນກັນເບິ່ງອີກຕໍ່ໄປເນາະພີ່ນ້ອງເອີຍ ວ່າມື້ໃດຊິໄດ້ຕັ້ງຊິໄດ້ຍໍເນາະ. ລໍລຸ້ນກັນເບິ່ງພີ່ນ້ອງເອີຍ. ບໍ່ສຳບາຍບໍ່? ຄືໜ້າໂສກ ຄືໜ້າເສົ້າແທ້? ຮະ? ບໍ່ສຳບາຍ. ບໍ່ສຳບາຍ. ໂດຍ. ກິນຢາແລ້ວບໍ່? ບໍ່ສຳບາຍ ບໍ່ກິນຢາກໍບໍ່ເຊົາລະ ກິນຢາແລ້ວບໍ່? ຢູ່ແຖວນີ້ມີບໍ່ ແບບວ່າເພິ່ນປູກມັນຕົ້ນ ມັນຕົ້ນທີ່ເຮົາໝົກກິນຫັ້ນນະ ມີບໍ່? ມີ. ຢູ່ໃສ? ອັນນັ້ນແຄມນີ້ກໍມີ. ເພິ່ນຂຸດຂາຍຢູ່ບໍ່? ຂາຍ ແຕ່ບາງເທື່ອລາວຂາຍ ບາງເທື່ອລາວບໍ່ຂາຍ. ມີອັນນັ້ນ. ຄິດວ່າເພິ່ນຂາຍ ຊື້ໄປໝົກ ຊື້ນັ່ງໝົກຍາມໜາວ ໂອ້ ຄັກເດ້ພີ່ນ້ອງເອີຍ ເຜົາກອງໄຟເນາະ ໝົກມັນຍາມໜາວ. ຈັກໜ້ອຍກໍມະຂາມສຸກນີ້ກໍໝົກໃນມະຂາມພີ່ນ້ອງເອີຍ. ເຄີຍຢູ່ບໍ່ຢູ່ທາງນີ້? ເຄີຍ. ບໍ່ມີມະຂາມບານເນາະທາງນີ້ເນາະ. ສ່ວນຫຼາຍມີມະຂາມບານນີ້ຄັກຢູ່ພີ່ນ້ອງ. ເອົາ ຈັ່ງໃດກໍລໍລຸ້ນກັນອີກຕໍ່ໄປເນາະພີ່ນ້ອງ ເລື່ອງເຮືອນຊານຂອງນ້ອງເພິ່ນເນາະ ວ່າມື້ໃດຊິໄດ້ຕັ້ງຊິໄດ້ຍໍເນາະ. ໄປສາມີ ແຕ່ວ່າທາງອ້າຍກໍຊິໄດ້ກັບອອກໄປວຽກໄປງານຕໍ່ກ່ອນເນາະ ມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ ສະບາຍດີເດີເນາະ. ໂດຍ ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເດີເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງ ສະບາຍດີເດີເນາະ ຢູ່ດີມີແຮງເບິດສູ່ຄົນເດີເນາະ. ໄປພີ່ນ້ອງເອີຍ.